ສະບາຍດີທ່ານຜູ້ຊົມ, ຈະພາທ່ານຜູ້ຊົມມາເບິ່ງສອງອາວຸດທີ່ສຳຄັນຂອງຣັດເຊຍ, ນັ້ນກໍຄືໂດຣນສົງຄາມ ແລະ ຂີປະນາວຸດບູເຣເວເນສນິກ ແລະ ຈະພາທ່ານຜູ້ຊົມມາເບິ່ງ ແລະ ມາຕິດຕາມກ່ຽວກັບໂດຣນກ່ອນ, ກ່ອນຈະໄປຫາຂີປະນາວຸດບູເຣເວເນສນິກ. ໂດຣນສົງຄາມທີ່ນາໂຕໃຫ້ສາຍາວ່ານັກລົບໂດຣນ, ການໂຈມຕີຂອງຣັດເຊຍ ແລະ ໄພຂົ່ມຂູ່ໃໝ່ຈາກອາວຸດທີ່ມີລາຄາຖືກ, ເຮັດພາລະກິດໄດ້ໃນໄລຍະໄກ, ຂຶ້ນບິນຈຸດໃດກໍໄດ້, ຄວບຄຸມຢູ່ໃສກໍໄດ້ ແລະ ສາມາດສັ່ງການບ່ອນໃດກໍໄດ້, ເປັນການສ້າງຄວາມໄດ້ປຽບໂດຍບໍ່ເອົາຊີວິດນັກບິນໄປສ່ຽງ. ຕົ້ນທຶນການປະຕິບັດພາລະກິດແມ່ນຖືກ. ຈະພາທ່ານຜູ້ຊົມມາຮູ້ຈັກອາວຸດໃໝ່ຂອງຣັດເຊຍທີ່ກຳລັງພັດທະນາ ຄືຂີປະນາວຸດບູເຣເວເນສນິກ ເຊິ່ງອ້າງອີງຈາກກະຊວງປ້ອງກັນປະເທດຣັດເຊຍມາເຜີຍແຜ່ໃຫ້ຟັງ. ເປົ້າໝາຍຂີປະນາວຸດປະເພດນີ້ສາມາດບັນທຸກຫົວລົບນິວເຄລຍຂະໜາດນ້ອຍ ຫຼື ຫົວລົບປະເພດທຳມະດາໄປຍັງເປົ້າໝາຍໄດ້ ໂດຍມີການຫຼົບຫຼີກການປ້ອງກັນລະຫວ່າງທາງ, ໃຊ້ເຄື່ອງຍົນປະຕິກອນນິວເຄລຍຂະໜາດນ້ອຍເປັນແຫຼ່ງຜະລິດພະລັງງານ, ມີພິໄສທຳການບໍ່ຈຳກັດ. ເຄື່ອງປະຕິກອນຊ່ວຍປ້ອງກັນບໍ່ໃຫ້ເກີດຄວາມຮ້ອນສູງເກີນໄປ. ລະບົບຂັບເຄື່ອງພະລັງງານນິວເຄລຍຈະທຳງານຕໍ່ເມື່ອຂີປະນາວຸດມີຄວາມໄວພຽງພໍການປ່ອຍຕົວ ໂດຍມີຈະຫຼວດຂັບດັນເຊື້ອເພີງເຫຼວເປັນຕົວຊ່ວຍໃນການຂັບເຄື່ອງ. ຈະພາທ່ານຜູ້ຊົມມາຕິດຕາມຄລິບການທົດສອບຂີປະນາວຸດ.